ນີ້ນະ ປູກທຸກຢ່າງທີ່ເຮົາກິນ. ແລ້ວກໍກິນທຸກຢ່າງທີ່ເຮົາປູກຢູ່ໃນສວນ. ໂອ້ ສະແດງວ່າສິ່ງທີ່ເຮົາປູກນີ້ບໍ່ມີຜົນຮ້າຍຕໍ່ຮ່າງກາຍເນາະ. ບໍ່ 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 ໂຕນີ້ນັ້ນນະ ສ່ວນຫຼາຍກະເລັ່ງ ແຕ່ວ່າກະມີສ່ວນໜຶ່ງເຄມີ ເຮົາກະຈຳເປັນແທ້ໆ ຈັ່ງຄ່ອຍຊ່ວຍ. ດຽວນີ້ກໍຊື້ມາໄວ້ ແຕ່ວ່າເຮົາບໍ່ໄດ້ໃຊ້ ເພາະວ່າຈຳເປັນວ່າມັນ ແບບວ່າສະໝຸນໄພເຮົາເອົາບໍ່ຢູ່ ເຮົາກໍຈຳເປັນຕ້ອງໃຊ້ເພິ່ນ. ແຕ່ວ່າກຽມໄວ້ຊື່ໆ ທີ່ຜ່ານມາບໍ່ທັນໄດ້ໃຊ້. ບໍ່ທັນໄດ້ໃຊ້ ເພາະສະໝຸນໄພເຮົາຍັງເອົາຢູ່ຢູ່. ແລ້ວຄືຈັ່ງຊີ້ນີ້ ເພິ່ນກໍເຮັດສຳເລັດຮູບມາຂາຍໃຫ້ເຮົາລະ. ມີກາວນີ້ນະ ໃຫ້ສີເຫຼືອງນີ້ ແມງໄມ້ມັກສີເຫຼືອງ ວ່າສີດອກໄມ້ ເພິ່ນກໍມາຕອມ. ມັນມີກິ່ນສະເພາະຂອງເພິ່ນເດ້ຢູ່ໃນນີ້. ເພິ່ນມາຕອມປັບ ເພິ່ນກໍຢູ່ຫັ້ນແຫຼະ. ບໍ່ມີໂອກາດໄດ້ໄປທຳລາຍຂອງເຮົາຫັ້ນນະ. ປ້ອງກັນລະບົບເພິ່ນ ປ້ອງກັນບໍ່ໃຫ້ງ່າຫັກ. ການໃຫ້ນ້ຳມື້ນີ້ທິດໜຶ່ງບໍ່ ຈັ່ງໃຫ້ເທື່ອໜຶ່ງ ຫຼືວ່າໃຫ້ ທຸກເຊົ້າ? ເອົາຕາມສະພາບມັນ ເບິ່ງດິນເອົາແຮງໜ້ອຍໜຶ່ງ ເຮົາກໍ ໂອ້ ປ້ຳເຂົ້າໂລດ. ໂອ້. ເພາະວ່າຊ່ວງນີ້ມັນ ອາກາດມັນກໍແຫ້ງແລ້ງຫຼາຍ ກໍປ້ຳເກືອບວ່າທຸກມື້ຫັ້ນແຫຼະ. ເພື່ອວ່າເຮົາຢ້ານໝາກເຜັດນີ້ມັນຊິ ຄັນມັນໄດ້ລົບແລ້ວມັນເອົາຄືນຍາກ. ໂອ້ ບໍ່ຕາຍແຕ່ມັນຄືນຍາກ. ເຮົາກໍຄຸມໄປທຸກມື້ທຸກມື້ເລີຍ ກະທັງຝຸ່ນ ທັງນ້ຳຝຸ່ນນ້ຳປຸຍເຮົາ. ໃສ່ລົງໄປ. ເວລາເຮົາຂາຍສົ່ງໃນຕະຫຼາດບ້ານເຮົາບໍ່ ຫຼືວ່າຂາຍສົ່ງທາງອື່ນ? ຊ່ວງນີ້ ຊ່ຳນີ້ນີ້ ເຮົາບໍ່ໄດ້ໄປສົ່ງຕະຫຼາດອື່ນ. ສົ່ງນຳບ້ານເຮົານີ້ກະ ໂອ້ ຈະພໍດີລະ ແຕ່ລະມື້ເຂົາສັ່ງທຸກມື້ ມື້ ບາງຮ້ານກໍສັ່ງ 4 ໂລ ບາງຮ້ານກໍສັ່ງ 5 ໂລ ຂາຍຍ່ອຍຕາມບ້ານນີ້ກໍພໍແຮງແລ້ວ. ຄັນວ່າມັນຫຼາຍໄປກວ່ານີ້ ເວລານັ້ນຫຼາຍໆ ແຕ່ກໍຊິສົ່ງຕະຫຼາດ ສົ່ງແມ່ຄ້າຄົນກາງເຂົາເອົາໄປວຽງຈັນ. ສະແດງວ່າເຮົາບໍ່ໄດ້ຂາຍສົ່ງຈີນສົ່ງຫວຽດ? ບໍ່ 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 ເຮົາກໍ ໂອ້ຍ ຊ່ຳນີ້ມັນບໍ່ໄດ້ຂາຍຮອດພຸ້ນດອກ. ນອກຈາກວ່າພວກພໍ່ຄ້າຄົນກາງເພິ່ນມາເຫາະເອົາໄປແລ້ວ ເພິ່ນໂຮມໆຈຳນວນຫຼາຍສົ່ງ ເຮົາກໍບໍ່ຮູ້. ບາດນີ້ຖ້າທາງເຂົາເຈົ້າປູກຖົ່ວດິນຫັ້ນນະ ໂອເຄ ເຂົາເຈົ້າສົ່ງໄປທາງໃດ? ອັນນັ້ນກໍສົ່ງເຂົ້າຕະຫຼາດວຽງຈັນໝົດ. ຕະຫຼາດວຽງຈັນ. ນອກຈາກວ່າພວກຢູ່ພຸ້ນເຂົາຮີບໂຮມໃຫ້ໄດ້ຫຼາຍໆ ແລ້ວສົ່ງຕ່າງປະເທດກໍບໍ່ຮູ້ນຳເຂົານະ. ແຕ່ສ່ວນຫຼາຍກໍປ້ອນຕະຫຼາດວຽງຈັນໝົດແຫຼະ. ຕະຫຼາດເນາະ. ມັນມີແມ່ຄ້າຄົນ ສະແດງວ່າພໍ່ໃຫຍ່ບໍ່ໄດ້ປູກອັນຖົ່ວດິນເນາະ? ບໍ່ ບໍ່ໄດ້ປູກ ຫຼາຍປີບໍ່ໄດ້ປູກ ຂະນ້ອຍລີນແຕ່ສວນອັນນີ້ ສວນໄມ້ໃຫ້ໝາກ. ໝາກເຜັດນີ້ກໍຫາກໍລູກຊາຍເພິ່ນມາແຕ່ເກົາຫຼີ ເພິ່ນຫາກໍມາເຮັດນີ້. ຂະນ້ອຍ ແຕ່ກີ້ຂະນ້ອຍແຫຼະເຮັດກະ ແຕ່ຕອນນັ້ນເພິ່ນຍັງຮຽນ ເພິ່ນຍັງໄປຮຽນໜັງສືຢູ່ ບັດນີ້ເພິ່ນກັບມາເພິ່ນມາເຮັດ. ຂະນ້ອຍເຮັດກັບລະບົບນີ້ແຫຼະ. ເພິ່ນມາ ເພິ່ນໄດ້ໄປໄດ້ບົດຮຽນມາຈາກເກົາຫຼີພຸ້ນແດ່ ເພິ່ນມາເຮັດ. ເຫັນບໍ່ ງາມ. ອໍ ອັນນີ້ກະວ່າຈັກໄລ່ ໄລ່ເປັນເຮັກຕາບໍ່ ຫຼືວ່າໄລ່ເປັນໄລ່? ເນື້ອທີ່ ເວົ້າເລື່ອງໄລ່ກໍພວກຂະນ້ອຍເວົ້າ ສ່ວນຫຼາຍເວົ້າເປັນຕົ້ນ ປູກຊຸດນີ້ ງວດນີ້ນີ້ມີປະມານ 2,000 ຕົ້ນນີ້ແຫຼະ. 2,000 ຕົ້ນ. ຢູ່ໂຊນນີ້ກໍມີໄດ໋ ຍັງຂ້າມໄປໂຊນນີ້ກໍແຮງງາມເດ້ນີ້. ແມ່ນ ມາລົດຜ່ານປ່າອ້ອຍນີ້ມາ ມາ ໂຊນນັ້ນກໍຊ່ວຍເພິ່ນຈັກບາດດອກ ເພິ່ນເກັ່ງ ແລ້ວເພິ່ນກໍບໍ່ເອົາຄົນງານອີກເດ້ນີ້. ອໍ ເຮັດເອງເລີຍ. ເຮັດເອງ ລຸຍເອງທຸກມື້ ທຸກມື້ ທຸກມື້ ຕາມຊ່ຳນີ້ບໍ່ພໍຊິເອົາຄົນງານຫັ້ນນະ. ໃຈເພິ່ນສູ້ແທ້ໆ. ດີໃຈນຳລູກວ່າ. ສະແດງວ່າລູກຊາຍນີ້ເຄີຍໄປເກົາຫຼີບໍ່? ໄປ ໄປມາ. ໂອ້ ສະແດງວ່າເຄີຍໄປເຮັດວຽກຢູ່ເກົາຫຼີ. ແມ່ນໆ. ເກົາຫຼີນີ້ໄປເຮັດຫຍັງ? ເພິ່ນໄປ ເພິ່ນກໍໄປເຮັດກ່ຽວກັບໝາກເຜັດນີ້ແຫຼະ. ໂອ້. ກ່ຽວກັບໝາກເຜັດນີ້ແຫຼະ ເປັນຄົນງານເຂົາ. ເຮົາກໍໄດ້ບົດຮຽນຈຳນວນໜຶ່ງມາແຕ່ພຸ້ນແດ່. ເພິ່ນມາບໍ່ໄດ້ເລັ່ງເລື່ອງເຄມີເດ້ ເພິ່ນຊຸດໜັກກໍສະໝຸນໄພໝົດ. ດົນໆວ່າເບິ່ງ ໂອ້ ສົມຄວນມີອັນສະແດງອາການໃນຊ່ວງໜຶ່ງກໍບົງເຂົານະ ແລ້ວເຮົາກໍໃສ່ເທື່ອໜຶ່ງ ສອງເທື່ອແລ້ວກໍໝົດໄປ ບົງຂະໜາດ ມັນບໍ່ລະບາດ ຊ່ວງໜຶ່ງລະບາດກໍ. ຄົນແຖວແຂວງວັງວຽງນີ້ໄປເກົາຫຼີຫຼາຍບໍ່? ໄປຫຼາຍຢູ່ນະ. ເມືອງວັງວຽງໄປຫຼາຍ ເມືອງວັງວຽງ ເມືອງກາສີໄປຫຼາຍ. ໂອ້ ກາສີຫຼາຍກວ່າວັງວຽງໄປ. ເພາະວ່າເຫັນຂ່າວສ່ວນຫຼາຍກໍແມ່ນໄປເກົາຫຼີຫຼາຍ. ແມ່ນ ແຮງງານເຮົາມັນ ແລ້ວກໍແຮງງານທີ່ສະໝັກໄປກໍຖືວ່າແຂວງວຽງຈັນນີ້ໄປຫຼາຍ. ມີເກົາຫຼີ ມີໄທ. ບໍ່ໄປ. ມີຢູ່ບໍ່ຄົນທາງນີ້ໄປໄທ? ມີ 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 ມີຄືກັນ ມີ ພວກຍັງຢູ່ພຸ້ນກໍຍັງມີ. ໂອ້ ຢູ່ໄທນະ. ບໍ່ໄດ້ຊິໄປໂຟກັສໃບໜ້າເພິ່ນ. ໄປ ຍ່າງເບິ່ງເພິ່ນເຈາະ ອັນນີ້ ໄປ ໂຕນີ້ໂຊນທີສອງ. ໂຊນທີສອງເນາະນີ້. ແມ່ນ ກໍເປັນຄືກັນ. ໂຕນັ້ນເຈີບັນຫາລະ ພະຍາດເຂົ້າ. ພະຍາດເຂົ້າເນາະ. ອາດຈະແມ່ນບົງເຂົາກິນໃບ. ບົງເຂົາກິນ. ກໍລະນີມັນເປັນແບບນີ້ຕ້ອງເຮັດໄດ້. ຄັນຈຳເປັນມັນ ບໍ່ ຄັນບໍ່ຈຳເປັນເຮົາບໍ່ ຄັນເຫັນມັນລະບາດເອົາຫຼາຍເດ້ ເຮົາເຫັນໂຕມັນລະບາດຫຼາຍ ເຮົາກໍໄດ້ຈຳເປັນໄດ້ໃຊ້ເຄມີ. ໂອ້. ອັນນີ້ມັນບໍ່ໄດ້ໃຊ້ນີ້. ກຳລັງເປັນບາງສ່ວນ. ທາງພື້ນນີ້ໃສ່ປຸ໋ຍບໍ່ ຫຼືວ່າບໍ່ໄດ້ໃສ່ເລີຍ? ໃສ່ເດ້ ມີ ໃສ່ແນ່ເນາະ. ມີປຸ໋ຍດົນໆກໍໃສ່. ໂອ້ ຕາມກຳນົດ ຕາມອັນນ່າ ຕາມບົດຮຽນ. ໂອ້. ແລ້ວກໍສ່ວນຫຼາຍກໍເລັ່ງພວກສະໝຸນໄພ ເປັນຈຸລິນຊີສັງເຄາະແສງ ນ້ຳຂີ້ເຖົ້າ ແລ້ວກໍເຮົາມາເຮັດໝາກພວກໝາກໄມ້ໝາກຕອກຫຍັງຫັ້ນນະ. ເສດໝາກໄມ້ຫັ້ນນະ. ຄັກໆໆເນາະ. ນີ້ ງາມ. ອັນນີ້ ກ່ຽວອອກທັງນັ້ນເລີຍບາດນີ້. ນີ້ອັນນັ້ນເນາະ ປ້ອງກັນເພ້ຍເນາະນີ້. ແມ່ນ. ຕົວນີ້ທັງເພ້ຍທັງແມງວັນທອງ ຈຸດໜັກ. ໂອ້ ແມງວັນທອງມັນມາທຳລາຍຂອງເຮົາ. ແມງວັນທອງ ສະແດງ ຕິດຕາຍຢູ່ນີ້ແຫຼະ. ສະແດງວ່າເຂົາສັ່ງມາໂດຍສະເພາະ ຫຼືວ່າຜະລິດຂຶ້ນເອງ? ບໍ່ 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 ເຮົາຕ້ອງຊື້ສຳເລັດຮູບ. ໂອ້ ສຳເລັດ ມາ ມັນເປັນສະເປ ເຂົາເຈົ້າຂາຍກ່ອງໜຶ່ງກໍ 190,000 ກີບ. ອໍ. ແລ້ວກໍມາສີດໃສ່ອັນນີ້ ແລ້ວກໍເອົາມາແຂວນ. ອໍ.